ສະບາຍດີທຸກຄົນເນາະ ພົບກັບ KNP Channel ອີກແລ້ວ. ໂອ້ ຖ່າຍໄປແລ້ວເນາະ. ສະບາຍດີທຸກຄົນເນາະ. ໂອ້ ເປັນຄລິບແລກຂອງປີເນາະ ຄລິບນີ້ເນາະ. ກໍເປັນຄລິບທີ່ບໍ່ຢາກຖ່າຍປານໃດແຫຼະ ແຕ່ຕ້ອງໄດ້ຖ່າຍໄວ້ ຖ່າຍເກັບໄວ້ເບິ່ງວ່າ ເພາະວ່າເຮົາຊິໄດ້ມ້າງອອກແລ້ວເດ້ ສະຕູທີ່ເຮົາເຮັດໄວ້ເນາະ. ກໍໃຊ້ເວລາຢູ່ນີ້ປະມານ 2 ປີກວ່າ ເກືອບ 3 ປີເນາະ. ເອົາ ໄປຮັບໂທລະສັບຊະ. ເອົາໄດ້ແລ້ວ ເອົາມາ. ນີ້ແຫຼະເນາະ ສະຕູເຮົາທີ່ຢູ່ນີ້ ມັນຈະມີປະມານ 13 ຫ້ອງ ຫ້ອງທີ່ນອນກັນທີມງານ ແລ້ວກະມີໂຊນພວກເວລາທີ່ເຮົາຖ່າຍຄລິບກັນ ເປັນຄົວເປັນຫຍັງຢູ່ຫັ້ນ. ແລ້ວກະຫວ່າງນີ້ເປັນລັອກທີ່ວ່າເຮົາເຮັດ ເອົາຜ້າສາກມາເຮັດສະຕູ ແລ້ວບ່ອນນັ່ງຫຼິ້ນແຫຼະ ແລ້ວກະມີສະຕູຢູ່ນີ້ ເຮັດສະຕູ ກະຊິໄດ້ອອກ ຍ້າຍອອກກ່ອນເນາະ. ແຕ່ບໍ່ໄດ້ຜິດກັນຫຍັງ ປົກກະຕິ ແຄ່ມັນເບິດສັນຍາເຊົ່າ ແລ້ວກະເຮົາບໍ່ໄດ້ຕໍ່ ເຮົາຊິໄປເຮັດຂອງຕົວເອງຢູ່ທີ່ດິນທີ່ເຮົາຊື້ໄວ້ ແລ້ວກະເຮືອນທີ່ເຮົາຈະເຮັດຂ້າງກັນເລີຍເນາະ. ແຕ່ຕອນນີ້ເຮົາຕ້ອງເກັບຂອງໄປໄວ້ເຮືອນມິນ ແລ້ວກະໄວ້ບ່ອນໃດ ຜູ້ໃດທີ່ຢູ່ໃສແມ່ນເອົາເຄື່ອງໄປໄວ້ຫັ້ນກ່ອນ. ແຕ່ວ່າເຄື່ອງສະຕູນີ້ເຮົາມີບ່ອນທີ່ເກັບໄວ້ລະ. ແມ່ນ ຮ້ານຈຳນຳທາງໜ້ານີ້ເນາະ. ແມ່ນ ອີ່ສົມກະຊິໄດ້ອັນນັ້ນເນາະ. ຮະ? ອີ່ສົມກະຊິບໍ່ໄດ້ໄປເນາະ. ແມ່ນ ໃຜຈະຮັບອຸປະຖຳກະຮັບເນາະ ເພາະວ່າແມວຈັກມາແຕ່ໃສເນາະ. ເອົາມາເອງກະໄປເອງເດີເຈົ້າເດີ. ພີ່ແຈັກກະເຫງົາໜ້ອຍໜຶ່ງເນາະ ຕອນນີ້ເນາະ ລົງບ້ານບໍ່ຖືກ. ລົງບ້ານ. ເອົ້າ ຊິພາໄປເບິ່ງ ໂອ້ຍ ທີ່ຈິງກະບໍ່ຢາກເວົ້າເດ້ ມັນເຫັນແລ້ວມັນກະຮູ້ສຶກຂ້ອຍໃຈ ນ້ຳຕາຢາກ ຂໍນີ້ໃນ ມາ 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 ມາ. ເຄື່ອງພວກເຮົາໃຊ້ເນາະນີ້ ມັນຈະສັບສຽງໄດ້ນີ້. ອັນນີ້ໂຕເກົ່າມັນຕາກແດດຈົນອັນ ໂຕນີ້ເຮົາຈະໃສ່ຢູ່ໃນ ປ່ອງຢ້ຽມ ບລັອກປ່ອງຢ້ຽມ ບໍ່ໃຫ້ສຽງມັນອອກເນາະ. ນີ້ເນາະ. ໂອ້ ຕາເຈເຮັດວຽກຄືຂະໜາດວ່າ ປົກກະຕິ ໂອ້ ແມ່ນຢູ່ບໍ່ນະນີ້? ອັນນີ້ເຄື່ອງ ຢາກປິດຄລິບກໍບໍ່ເຫັນ ເຫັນຢູ່ບໍ່ນີ້? ນີ້ ເຫັນບໍ່? ເຫັນ. ຫຍັບອອກໜ້ອຍໜຶ່ງຊະ. ແຈ້ງຄັກຢູ່. ແຜ່ນທີ່ເຮົາຊິມ້າງອອກ ອັນນີ້ກໍຊິມອບໃຫ້ແຮວກັບໂທນີ້ໄປເຮັດ ແມ່ນ ອີກຢູ່ບ່ອນໜຶ່ງ ພໍໄດ້ຊຳຊາໃສ່ໄວ້ກ່ອນເນາະ. ບໍ່ ຂ້ອຍອາດຊິເອົາໄປຂາຍຕໍ່. ມີຜ້າແບບຄ້າຍໆນີ້ແຫຼະ ເຮົາສັ່ງ ເຮົາສັ່ງມາແລ້ວເຮົາກໍມາເຮັດ ເຮັດກັນເອງນະໂຕນີ້ ພວກນີ້ກະ ແຮນເມດເບິດເນາະ ງານແຮນເມດ. ແຮນເມດເຮັດ ເຮັດເອງ ແລ້ວຜົມນີ້ແຫຼະຜູ້ຊ່ວຍ ແລ້ວກໍຜູ້ຮື້ຄັບ. ແມ່ນ ຮື້ກໍແມ່ນນີ້ເດ້ ນີ້ເບິ່ງ ສັງເກດເບິ່ງປະຕູນີ້ ຕອນ ຄວາມໜາຄວາມບາງ ກະເຮັດຊ່ວຍ ຮື້ກໍໄດ້ຮື້ເອງອີກ. ຕອນຮື້ກໍຮື້ເອງ. ເອົາເຂົ້າມາຂ້າງໃນພີ້ ຫ້ອງຊ້ອມ. ໂຕນີ້ຈະເປັນບ່ອນຫ້ອງຊ້ອມເນາະ ແຕ່ກ່ອນ ທາງຜູ້ເກົ່າເນາະ ໄປຫາເບິ່ງວ່າເອົາໃສຍິງ. ອັນນີ້ກໍແມ່ນມ້າງເບິດແລ້ວ ໂລໂກ້ລູກເຂີຍສະໝໍຍັງຄືເກົ່າ ຕ້ອງໄດ້ມ້າງລະບົບໂຕນີ້ ເຮົາຈະເອົາໄປມ້ຽນ ຕັດໄຟກ່ອນເນາະ. ໂຕນີ້ກໍສັ່ງເຮັດມາແຕ່ຈີນເດ້ນີ້. ດີເລີຍ ໂອເຄເລີຍ ລາຄາກໍບໍ່ສູງປານໃດດອກ ປະມານເກືອບ 10 ລ້ານ. ປະມານ 6-7 ລ້ານນີ້ແຫຼະ ລວມຄ່າຝາຄ່າຫຍັງ ໂລໂກ້ໂຕນີ້. ສະຕູນີ້ທັງເບິດທີ່ເຮັດນີ້ໜ້າຈະປະມານເກືອບ 200,000 ພຸ້ນເດ້ ສະໄໝນັ້ນ ລວມເຖິງເຮັດນັ້ນເຮັດນີ້ ໄລ່ເລດຕອນນັ້ນກໍປະມານ 7 ແຕ່ 6 ປາຍ 7. ເງິນສູງເລີຍເນາະ. ເອີ ເງິນສູງ ເລດສູງ ຄັນໄດ້ເງິນກີບນີ້ ໂອ້ ໜັກເລີຍ. ໂອ້ຍ ຢາກໄປນຳບໍ່? ໂຕນີ້ເປັນຂັ້ນ ປົກກະຕິນີ້ຫ້ອງນີ້ມັນທະລຸເລີຍ ມັນຈະບໍ່ມີໂຕນີ້ຂັ້ນ ຫ້ອງໂລ່ງ ເປັນຫ້ອງໂຊນແບບຫ້ອງປະຊຸມເນາະ. ເຮົາກໍເລີຍມາເຮັດນີ້ເດ້ ເຮົາຈະຂຽນເປັນຂີດ ເປັນຂີດແບບນີ້ ແລ້ວກໍຈັ່ງໄປປາດໄມ້ອັດ ແລ້ວກໍຈັ່ງຫຍິບເອົາໂຟມໃສ່ ແລ້ວກໍເອົາແພໃສ່. ງ່າຍເນາະ. ມ້າງຄືວ່າໄວເນາະ ຕອນເຮັດອີ່ຫຼາກອີ່ເຫຼືອພາກັນເມົາກາວຢູ່ ຕິດເນາະ ຕິດກາວຕິດຫຍັງ. ທີ່ຈິງກໍຮູ້ສຶກນີ້ແຫຼະ ຮູ້ສຶກ ໂອ້ ຢາກໄຫ້ເນາະ. ຕາເຈນີ້ມ່ວນເນາະ ຕາເຈວ່າ ເພງດັງຫຼາຍ ເຂົ້າມາໃນ ເພງດັງຫຼາຍເພງເລີຍແຫຼະ ຢູ່ສະຕູນີ້ເນາະ. ເອົາ ໝໍນີ້ມາຫຍັງ? ໂອ້ ສົມບັດ ມ້າງຊອຍເນາະ ມານອນຖ້າເລີຍ ໄດ້ຍິນວ່າມ້າງສະຕູ. ຊິມາສະຕູ ມິກເພງໄດ້ເຄິ່ງໜຶ່ງ ສະຕູມ້າງກ່ອນ. ມາຫາຜູ້ໃດລະນີ້? ໂອ້ ໂອ້ ເອີ ເຈ້ຕິ ມິກເພງຢູ່ມື້ເຊົ້ານີ້ ເອົາມາວ່າຊິມ້າງສະຕູ. ອໍ ໂອເຄ. ອໍ ກໍເລີຍວ່າມິກໄປເຄິ່ງໜຶ່ງກ່ອນ ມິກໄປເຄິ່ງໜຶ່ງເນາະ. ເອີ. ບ່ອນທີ່ພວກເຮົາຢູ່ນີ້ກໍ ໂອ້ ບ່ອນກຳເນີດຫຼາຍເພງເນາະ ເພງແພງອ້າຍ 200 ລ້ານວິວແລກຂອງປະເທດລາວກໍແມ່ນຢູ່ນີ້ຄືກັນເນາະ. ອັດ ແຕ່ກ່ອນຍັງອັດຢູ່ຫ້ອງນອນ ບໍ່ທັນມີໂຕນີ້ໃດ໋. ອັດຢູ່ຫ້ອງນອນແຕ່ກ່ອນ ຊື້ໄມມາຕັ້ງອັດກັນ. ເຫັນແລ້ວກໍ ໂອ້ຍ ຄິດຮອດເນາະ ແລ້ວກໍຈຳເປັນແຫຼະ ຮອດມື້ມັນກໍຕ້ອງໄດ້ ງານລ້ຽງກໍຕ້ອງມີວັນເລີກລາ. ຮະ? ຕົວເມຍທີ່ລະລຶກຢູ່. ຮະ? ມັນເວົ້າໝູ່. ໂອ້ ຕົວເມຍ. ໂອ້ ຕົວເມຍ. ເພງຕົວເມຍ ແລ້ວ ໂອ້ ສົມບັດກໍມາສ້າງວາສາຢູ່ຫຼາຍຢູ່ເນາະ. ແມ່ນ. ແມ່ນເນາະ ເມົາຮ້ອງໂວຍວາຍກໍມີ ບໍ່ແມ່ນເນາະ. ວ່າເຂົາເຂົ້າຫ້ອງ ເຂົາບໍ່ເຂົ້າກໍມີເນາະ. ໃຜວ່າຕົວນັ້ນ? ເອົ້າ ຕົວນີ້ຢູ່ຄຸໂຍນນະ. ແກະເລີຍຊະ. ແກະເລີຍໄດ້. ແກະເລີຍ ແກະເລີຍ ເອົາ. ເອົາ ແກະ ແກະ. ໂອ້ ວ່າຢູ່ ຖ້າເປີດຄລິບເນາະ ຈຶ່ງແກະເນາະ. ເອີ ພໍດີມາໄດ້ລືຕໍ່. ໂອ້ຍ ຊ້ຳນີ້ຫວ່າ. ຄ່ອຍໆແກະເດີ. ເອີ ນີ້ແຫຼະ ສີຢານີ້ ມັນເປັນກາວ ກາວກາເສືອ. ຊ້ຳ. ເຂົາເຈົ້າໄປໃສນີ້ ໄປໃສ? ຫຶ? ພຸ້ນເດ້ ຢູ່ ພຸ້ນ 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 ໄວ້ຢູ່ເບື້ອງ ບ່ອນໄວ້ຢູ່ເບື້ອງ. ເອົາໄປເລີຍ ເອົາໄປເລີຍ. ບໍ່ ເພາະວ່າເຂົາເຈົ້າໄປຖິ້ມບໍ່ ຫຼືວ່າໄວ້ໃສ? ໃສ່ບ່ອນ ໂອ້ ຕົວນີ້ມີນັອດກ່ອນ. ໂອ້ຍ ມີນັອດເດ້. ມີນັອດ ອັນນີ້ນະ ຕົວລະວິດນະ. ຕົວລະວິດໃສ່ ຕົວລະວິດຢູ່ພຸ້ນ ຕົວໂຕພາພຸ້ນ. ນີ້ກໍມີໄຟ ມີໄຟຢູ່ເດ້ ໂຮມເພມຢູ່ນີ້ກະ ມີຫ້ອງອັດເນາະ. ຕົວນີ້ໝ່ອງອັດ ງຽບບໍ່? ງຽບກິບເລີຍນະ. ຖືວ່າຕົວນີ້ເຮົາກໍຊິມ້າງໂຄງຕົວນີ້ອອກໄປກັນ ກໍຊິໄປເຮັດສຳຮອງໄວ້ຢູ່ບ່ອນທີ່ບ້ານໂທນີ້ ຖືວ່າແຈັກ ແລ້ວກະແນວໄປເຮັດ ຕົວນີ້ເຮົາກໍຈະໄປພຸ້ນ. ຕອນນີ້ກຳລັງອ່ອນໃຈໃນສະຕູໃໝ່ ໃຫ້ເບິ່ງພາບເນາະ. ຫຼັງຄາຍັງບໍ່ແລ້ວຢູ່ເນາະ. ກຳລັງມ້າງຫຼັງຄາຢູ່ຕອນນີ້ວ່າ. ກຳເນີດເພງດັງຫຼາຍເພງອີ່ຫຼີຢູ່ນີ້ນີ້ເນາະ. ໂອ້ ຕັ້ງແຕ່ມາຢູ່ນີ້ເຮັດໄດ້ເກີນ 100 ເພງ. ແສງ ແສງ ແສງທາງ ແສງທາງ ເອີ ມັນບໍ່ໄດ້. 100 ປາຍເພງຢູ່ເດ້. ຫຼາຍເພງດັງຢູ່ນີ້ ຫຼາຍເພງແຮງ. ເພງຍຸດສາລະວັນກັບ ATS ຫຼາຍເພງນີ້ ເພງສະໂມກລ່າສຸດນີ້ກະຢູ່ນີ້ເນາະ ເທິງຖ່າຍ MV ຢູ່ນີ້ ເທິງເຮັດຢູ່ນີ້ເນາະ. ທຸກຢ່າງ. ເອີ ທຸກຢ່າງ. ປານນັ້ນຍັງວ່າ ໂອ້ ບໍ່ມີຕາເຈເຂົາກະດັງໄດ້ເພິ່ນວ່າ. ບໍ່ມີຕາເຈມັນຊິດັງຈັ່ງໃດ ມັນຕາເຈເປັນຄົນເຮັດ. ບໍ່ ເຂົາຄອມເມັນໃນຕິກຕັອກ ອ້າຍເຫັນ ອ້າຍເຫັນມຶງດຣາມາ. ບໍ່ເປັນຫຍັງ ພວກເຮົາເຂົ້າໃຈກັນກໍພໍ. ອັນນີ້ບໍ່ໄດ້ແຕກແຍກກັນເນາະ ປົກກະຕິແຫຼະ ແຄ່ມັນເບິດສັນຍາແລ້ວ ແລ້ວເຮົາກໍຕ້ອງໄດ້ຍ້າຍອອກ. ເຮົາບໍ່ໄດ້ຕໍ່ສັນຍາເນາະ. ແມ່ລາວກໍຊິ ອັນ ລາວກໍຊິເຮັດເປັນໂຮງແຮມຄື ເກົ່າ ລາວກໍຊິເຮັດເປັນໂຮງແຮມຄືເກົ່າຂອງລາວ. ແມ່ນ. ຄືວ່າຊິເຮັດຫຍັງກໍບໍ່ຮູ້ນຳລາວແຫຼະ ແຕ່ເຮົາກໍຕ້ອງໄດ້ຍ້າຍອອກກ່ອນ. ກະ ໂອ້ ລົງທຶນອີ່ຫຍັງທຸກຢ່າງນີ້ກະ ລ້ຽງໝາລ້ຽງແມວກໍຫຼາຍ. 90 ເປີເຊັນນີ້ແມ່ນໂສພະນາເນາະ ເປັນຄົນທີ່ລົງເນາະ. ປານນັ້ນໝູ່ອ້າຍນ້ອງມາເຂົ້າ ແມ່ນບໍ່ວະ? ຄ່ອຍເດີ. ອັນເດ້ ຄັນໄດຢູ່ພຸ້ນ ເອົາຄັນໄດມາຕິ. ເອີ ຢ່າງທີ່ບອກວ່າໃຫ້ນ້ອຍ. ໂອ້ ຕ້ອງເອົານຳ ຄ່ອຍໆ ດູເອົາ ຊ້ຳຊິຫັກ. ປ້າ ມາຫຼາຍຄົນໄວ ຕອນເຮັດເພື່ອຊິຕິດໄດ້ແຕ່ລະແຜ່ນ ໂອ້ ໂອ້ຍ ຊ້ຳຊິເຮັດແລ້ວແຕ່ລະແຜ່ນເນາະ. ເຂົາຈະຢາກໃຫ້ແມ່ນບໍ່? ແກະນີ້ດຶງປຶດ ດຶງປຶດ. ຄລິບນີ້ເຮົາຈະຖ່າຍຍາວໆໄປເລີຍເນາະ ດຽວຊິຂຶ້ນໄປຫ້ອງເທິງບ່ອນຫ້ອງເຮົາຢູ່ອີກ ເຮົາຊິຖ່າຍ. ແມ່ນ ເພາະວ່າມັນເປັນຄວາມຊົງຈຳເຮົາເອງນີ້ ທີ່ລະລຶກເຮົານີ້ ເກັບໄປເບິ່ງ ໄວ້ໃຫ້ບັກຟິວເບິ່ງເນາະ. ເອີ ຟິວເບິ່ງ. ເອີ ຈະຊິຮູ້ວ່າ ໂອ້ ແຕ່ກ່ອນພໍ່ເຄີຍເຮັດສະຕູຢູ່ນີ້ໄດ໋. ກຳລັງຟິວພໍເດັ່ນເນາະ. ເອົາຂາດ ໄອ້ໂຈ້ຈະດຶງຂາດ. ໂອ້ ມີການຟອກໂພສແມນຊິຕີຄັມແບັກອີກເນາະ. ກິນມື ກິນນັດດຽວອະ ຄັມແບັກພຸ້ນນະ. ຂາດ ໂຕນີ້ມັນໜ້າຈະແຕກຄືໂດນຢູ່. ບໍ່ຫຍັງ ເອົາກາວຕິດເອົາເດີ. ບໍ່ຫຍັງ. ນີ້ທາງໃນໃຫ້ເບິ່ງເນາະ. ຢ່າລືມອັນເດີ ນວມ ຢ່າລືມ ສັບສຽງ. ຢ່າລືມແນະນຳຫ້ອງເຊືອດນີ້ເດີ. ໂອເຄ. ຢ່າລືມເດ້. ຫ້ອງໃດ ຫ້ອງຕາເຈຕິ? ບໍ່ ບໍ່ແມ່ນ. ຫ້ອງຕາເຈມີອະດີດຕິ. ໂອ້ ຫ້ອງຕາເຈກັບປະຫວັດສາດໄດ໋. ເອີ ຫ້ວຍ ບໍ່ແມ່ນເນາະ. ໃຫ້ນຳກໍຫຼາຍຄົນເດ້ ຫ້ອງຕາເຈ. ບໍ່ ພີ່ແຈັກລາວເອົາຜູ້ສາວມາ ເຂົາບໍ່ຍອມ ເຂົາໃຫ້. ເອົາເຄີຍ ເອົາເຄີຍໃຫ້ ເອົາເຄີຍໃຫ້ແບບ ປະມານນີ້ກໍໃຫ້. ເອີ ເມົາຄໍລາເຈນເດ້. ບໍ່ເຄີຍໄດ້ຄໍລາເຈນ. ຂອງອ່ຽມນີ້ກໍໃນຮອບ 2 ປີເນາະ ຈັ່ງໄດ້ໄຂ. ມັນກະຊິບິດຕາຍມາເນາະ 2 ປີປາຍ. ເຮີ້ຍ ຄ່ອຍໆເດີ ບາງອັນມັນຂາດເດ້. ກາວມັນຕິດແຮງເດ້ ເດ້ ກາວຍັງໜຽວຢູ່ນີ້. ປາກນີ້ມັນຕິດເດ້ ເພາະວ່າມັນຮ້ອນເດ້. ຄ່ອຍໆດຶງ ຕຶດໆໆ ໃສ່ ໄມ້ເນາະ. ຮະ ເຫັນບໍ່? ຕົວໄມ້ເນາະ ຢູ່ພາກພຸ້ນ. ມັນກໍຢູ່ຍົງຄົງກະພັນເຕີບ ດີເຕີບໄດ໋ນີ້. ເອີ ບໍ່ດີຈັ່ງໃດເນາະ. ເຄື່ອງທີ່ເຮົາໃສ່ບໍ່ໄດ້ຂີ້ໆເດ້ນີ້ ຜ້ານີ້ກໍຜ້າໂຊຟາເດ້ນີ້ ຜ້າໜາເດ້ນີ້ ບໍ່ແມ່ນວ່າຜ້ານີ້ ນວມນຽມອີກ. ຖ້າເບິ່ງມັນຊິເປັນສີດຳ ຂ້ອຍຊິເຮັດສີໃໝ່. ມຶງຈະໄປສີດສີແລ້ວ? ບໍ່ ກູຈະຜ້າໃໝ່ອ້ອມໃສ່ ອ້ອມທັບເລີຍເດ້. ໄປຊື້ຜ້າມາໃສ່ໃໝ່. ສີນີ້ມັນ ເວລາຖ່າຍຄລິບມັນແມັດເກຣດສີຍາກໂພດ. ໂອ້ ຄ່ອຍໄດ້ຈັກ ຄ່ອຍທີ່ຈະ ປາດ ມ້າງໄວຄັກ ອັນເນາະ. ຕົວນີ້ຕ້ອງເອົາ ມັນມີຕົວບິດອັນນັ້ນບໍ່? ບໍ່ນະ ມີ ຕ້ອງໄຟຟ້າ ມາຫັນອອກ. ເອົາ ຄືເລຍ ເອົາໄປນອກເລີຍຕິລູກ. ເອົາ ຈະຫາໄປຄົນໜຶ່ງ. ເອົາໄປ ເອົາລົງກ່ອນ. ເອົາໄປຈັດເປັນລຳດັບເດ້ ຈັດເປັນຂະໜາດໄດ້ ຂະໜາດມັນ. ເອົາອີ່ຫຼີ ມັນຈັ່ງຊິໄດ້ເລືອກງ່າຍ. ໂອ້ ຫຼອກກະດິງມາແລ້ວ. ໄປ ໄປ ກະແລັມ ມາ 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 ກະແລັມຕິ. ໂອເຄ ກະແລັມ. ໂອ້ ອັນນີ້ກະຕຸກໝົກຄອຍ ຕັ້ງແຕ່ສະໄໝໄປອອກຊຸບເປີໝຳພຸ້ນ. ກະແລັມ ກະແລັມເດີ ກະແລັມເດີ ກະແລັມ ກະແລັມ ກະແລັມຜ່ານກໍບໍ່ໄດ້ພຸ້ນ. ເມື່ອກີ້ນີ້ຢູ່ເທິງຫ້ອງນີ້ນ້ຳຕາຊຶມລະ ຄືຈັກຢູ່ໆກໍນ້ຳຕາຊຶມ ວ່າຊິໄດ້ຈາກລາ. ທີ່ຈິງແລ້ວບໍ່ໄດ້ຈາກລາ ໃຊ່ຫະ? ນ້ຳຕາຊຶມ. ມ້ຽນຫ້ອງຂີ້ຝຸ່ນເຂົ້າຕາເດ້. ບໍ່ ໄຫ້ນຳແຕ່ເຈ ເຈບໍ່ທັນຕື່ນ ບໍ່ມາມ້ຽນຊ່ວຍເຂົາ. ຮູ້ສຶກວ່າ ມີໃຜຊິກິນແດ່? ຂ້ອຍໃຈໃນກູແບບ ເອົາ ໝາກອັນນີ້ກໍໄດ້ຕິ ໝາກຍັງ ເປີດຂຶ້ນ ດູດອາກາດ. ເອົາຈອກໜຶ່ງ ເອົາບໍ່ ເອົາກະແລັມນີ້. ເອົາ ເອົາ ກະແລັມຫຍັງ? ກະແລັມຖ້ວຍນີ້ນະ. ໝາຍເຖິງໝາກພ້າວເຜືອກຫຍັງຫັ້ນນະ. ໂອ້ຍ ກະແລັມຖ້ວຍ. ຮະ ໂອ້ ປວດແຂນເລີຍ. ມີຫຍັງແດ່? ເຮົາຢູ່ນຳກັນກໍແບບ ຢູ່ຫຼາຍກວ່າຄອບຄົວເນາະທຸກຄົນ ທຸກຄົນຢູ່ນຳກັນແບບ ແລ້ວກໍເຮົາກໍສ່ຳເປັນອ້າຍໃຫຍ່ໝູ່ຢູ່ໃນອັນນີ້ ພໍ່ແມ່ທຸກຄົນກໍຝາກ ເຮົາກໍບໍ່ໄດ້ຫຍັງ ບາງຄົນກໍ ໂອ້ ອັນນັ້ນຜົນນີ້ ເຫັນ KNP ຖ່າຍເນາະ KNP ຖ່າຍລົງກໍ KNP ເອົາມາໃຫ້ເບິ່ງວ່າ ຄອມເມັນວ່າ ໂອ້ ດັງໄດ້ກໍດັບໄດ້ເດີພວກເຈົ້ານັ້ນນີ້ ພວກເຮົາບໍ່ດັບເນາະ ເພາະວ່າປົກກະຕິແຈ້ງເຮົາກໍບໍ່ທັນນອນ. ເຂົາບໍ່ເຂົ້າໃຈເນາະ. ເຮົາບໍ່ໄດ້ ໝາຍເຖິງວ່າຍ້າຍ ມັນບໍ່ແມ່ນດັບ ຊິດັບຫຍັງ ເລື່ອງເພງເລື່ອງຫຍັງມັນກໍມີເພງໄປເພງບໍ່ໄປ ບໍ່ເປັນຫຍັງ ເຮົາບໍ່ຊີຣຽສ ຕໍ່ໃຫ້ມັນດັງຫຼືບໍ່ດັງ ເຮົາກໍຍັງມີກິນມີຢາຢູ່. ແຕ່ກໍດັງໄດ້ຄືກັນ ອີແຕ່ກໍດັງໄດ້ ດັງເນາະ ດັງໄຟ ແລ້ວ ຄົນລະດັງ. ເພາະອີແຕ່ກໍເຮັດໄດ້ເນາະເພງ ນີ້ ນະ ຕອນຕາຕີອອນຈີເຂົາຍັງ ຂອງເສືອດຕາເຈກໍຍັງເຮັດໄດ້. ໂອ້ ສົມບັດ ໂອ້ ຄືເຮັດເປັນຮູບເລີຍນະ ຕາຍແລ້ວ. ອ້າວ ສົມບັດເອີຍ ເອີຍ ໂອ້ຍ ອຸ້ຍ ອຸ້ຍ ຮະ ໂອ້ ເປັນຮູໃຫຍ່ເລີຍ. ເປັນຮູນັ້ນເດ້ ຮູ ຕອນຢາກໃຫ້ຫຼຸດຄືວ່າບໍ່ຫຼຸດເນາະ ຕອນຢູ່ຊື່ໆນີ້ນະ ຕົກໃສ່ຫົວຕົວເອງຊ້ຳ. ແມ່ງແປ້ງ ອັນນີ້ແຫຼະເປັນຫຍັງທີ່ແບບ ແປ້ງຍາກສຸດກວ່າມັນຊິຢູ່. ພຸ້ນເນາະ ຊີ້ກັນໄວ້ໂດນ ບໍ່ໄດ້. ຢູ່ພຸ້ນ ບໍ່ໄດ້ເປັນຫຍັງ ປີໜ້າພວກເຮົາຊິຄຳແບັກມາເຮັດໃໝ່ ກະເຮັດຢູ່ດິນຕົວເອງ ເຮັດຂອງຕົວເອງເລີຍ ຢູ່ເຮັດຄືຫາເຮືອນເລີຍ ຈະເຮັດດີກວ່າເກົ່າ ຫຼູຫຼາໝາເຫົ່າກວ່າເກົ່າ. ແຕ່ປີນີ້ພວກເຮົາຈະຍ້າຍ ຖາວອນເລີຍ. ຍ້າຍໄປກ່ອນ ເພາະວ່າເຮົາກໍເຊົ່າມານີ້ກໍ ໄລ່ສະເລ່ຍເບິ່ງວ່າ ເຮົາຄ່າເຊົ່າແຕ່ລະປີມາເຮັດເຮືອນນີ້ ຫ້ວຍ ໄດ້ເລີຍ ໄດ້ເປັນຫຼັງໝົດເດ້. ໄດ້ເດ້. ຢູ່ນີ້ກໍຖືວ່າມັນຢູ່ໃນກາງຕົວເມືອງເລີຍທີ່ເຮົາຢູ່ນີ້ ຄ່າເຊົ່າກໍເປັນ US ເນາະ ລວມຄ່ານ້ຳຄ່າໄຟນີ້ກໍ ຫ້ວຍ ບໍ່ຢາກເວົ້າ ບໍ່ຢາກໄລ່ ບໍ່ຢາກເປີດຄ່າໄຟໃຫ້ເບິ່ງ. ບໍ່ຢາກເປີດຄ່າໄຟ ເຫັນຄ່າໄຟແລ້ວເຈັບຫົວ. ກໍບໍ່ໄດ້ເປັນຫຍັງດອກ ທຸກຄົນກໍຍັງຄືເກົ່າປົກກະຕິຫັ້ນແຫຼະ ຕ່າງແຕ່ແຄ່ວ່າເຮົາຊິປ່ຽນບ່ອນຢູ່ຊື່ ແຍກຍ້າຍເຕີບໂຕເນາະ ແຍກຍ້າຍເຕີບໂຕ. ຟັງໄດ້ໃນຢູທູບ. ບໍ່ຄືເກົ່າ ແມ່ນເນາະ ມີເມຍເນາະ ບໍ່ຄືປານໃດ. ໂອ້ my god. ເອົາ ພັກກິນກະແດມກ່ອນເນາະ. ເອົາ ພັກກິນກະແດມກ່ອນ ພັກກິນກະແດມກ່ອນ ມາ ກະແດມກໍຈະເຂົ້າໃຈໄອສະຄຣີມດ້ວຍກ່ອນເນາະ. ເອົາອັນໜຶ່ງ ເອົາ ເອົາອີກອັນໜຶ່ງຊະ. ໄດ້ອັນນັ້ນ ງ່າຍໆ ແຕດ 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 ລິຂະສິດເນາະ. ແມ່ນໆໆ ເຈົ້າໄດ້ຫຍັງມາ? ເອົາກັນໄດເອົາ ປາຄາບປາກອງເດ້. ຄວາມຮູ້ສຶກທີ່ຄິດຮອດ ແລ້ວກະອັນນີ້ທຸກຄົນອາດຈະຄິດຮອດ ແຕ່ວ່າຄວາມຮູ້ສຶກທີ່ແບບ ມັນ ຮູ້ສຶກນ້ອຍໆ ຮູ້ສຶກແບບເສົ້າໆນີ້ ແມ່ນເຮົາ ປະຕູນີ້ ເງິນຕຸກກີຕຸກກັກເປັນຂອງເຮົາ ເປັນຄົນລົງມືເພື່ອ ຢາກໃຫ້ມັນຢູ່ນຳກັນເຕົ້າໂຮມກັບອ້າຍນ້ອງເຮົາເບິດທຸກຄົນທີ່ ແລະ ຮ່ວມທຸກຮ່ວມສຸກນຳກັນນີ້ແຫຼະ. ແຕ່ວ່າຊ່ວງນີ້ກໍຕ້ອງ ຄວາມຮູ້ສຶກຂອງຄົນສ້າງຊະ. ແມ່ນ ຄວາມຮູ້ສຶກຂອງຄົນສ້າງ. ທຸກຢ່າງມັນກະເຫັນແລ້ວມັນກະຈັ່ງໃດວະ ໃຈຫາຍຈັ່ງໃດບຸ. ກະ ໂອ້ ເວົ້າມາແລ້ວຢາກໄຫ້ເວີຍ. ສົມບັດເປີດປະ ຫົວໃຈ ເອົາເຕັ້ນຢູ່ເດ້ ໃຜວ່າຫາຍ. ໃຈຫາຍ. ບໍ່ແມ່ນຫາຍໃຈ ບໍ່ແມ່ນບໍ່ຫາຍໃຈ. ເວີຍ ລິຂະສິດເວີຍ. ດຽວ ເຮີ້ຍ ໂຕນີ້ລົງຊ່ອງອີກຊ່ອງໜຶ່ງ ຈະໄປເປີດເພງກູເອງກໍຕິດລິຂະສິດຄືເກົ່າເດ້. ກະ ລິຂະສິດຕົວເອງ. ປີໜ້າຊິກັບມາເຮັດສະຕູ ວາງແຜນໄວ້ແລ້ວ ມີໂຊນມົ້ວສຸມ ເອີ ບໍ່ແມ່ນ ມີໂຊນນັ່ງຊິວ ມີທີ່ພັກໃຫ້ອ້າຍນ້ອງແຕ່ລະຫ້ອງ ດີກວ່າເກົ່າ ແລ້ວກະສະຕູກໍດີກວ່າເກົ່າ. ແຕ່ວ່າຕອນນີ້ເຮົາຕ້ອງອອກໄປກັບເຮືອນກັບຊານໃຜມັນກ່ອນເນາະ. ປະມານປີໜ້າອອກພັນສາກໍຊິເລີ່ມລົງມືເຮັດເນາະ. ດຽວໄປຫາເງິນກ່ອນ ຫາເງິນເພີ່ມເຕີມກ່ອນ ແລ້ວກະເງິນເດືອນເຮົາກໍສະສົມໄປກ່ອນເນາະ ສະສົມໃຫ້ມັນໄດ້ເປັນກໍເປັນກຳກ່ອນ ເພາະແຮວນີ້ເປັນລົງແຕ່ບ້ານຊ່ວງນີ້. ໂອເຄ ຝາກກິນກັນແລ້ວກ່ອນຈະເລີຍ ເວົ້າມາແລ້ວຊິນ້ຳຕາຊິໄຫຼອີ່ຫຼີເນາະທຸກຄົນເນາະ. ມັນເຫັນບັນຍາກາດທຸກຄົນໄດ້ນັ່ງຫຼິ້ນເກມກັນບໍ່ ໄດ້ ນັ່ງອັນນັ້ນບໍ່ ນັ່ງແຮັກ ນັ່ງຈົກກັນບໍ່ ເພາະເຂົາກັນຮ້ອນເດ້ ເຂົາເຮັດບຸນເຂົາມັນໃຫ້ຈົກ ໄອສະຄຣີມເນາະ. ເທົ່າໃດກ່ອນນີ້? ຄ່ອຍໆ ສົມບັດ ມັນຂາດ ກ້າວໂຄດໜຽວເລີຍ. ໜຽວແລ້ວ ຕອນໃຫ້ມັນໜຽວ ບໍ່ຢາກໜຽວ ຕອນໃຊ້ງານນະ ຄ່ອຍແຕ່ຈະຫຼຸດ. ໂຄດໜຽວ. ອັນຫ້ອງນີ້ນະຈະໜຽວກວ່າຫ້ອງนู้ນ ທີ່ນີ້ ເພາະຫ້ອງນີ້ມັນຕິດກ່ອນເດ້ ມັນກໍຈະໃຈເຢັນ. ຫ້ອງนู้ນນະ ມັນເລີ່ມໃກ້ແລ້ວແລ້ວເດ້ ມັນກໍໃຈຮ້ອນ ມັນກໍຕິດລວກໆ. ວ້າ ໂຄດໜຽວ. ເກັບອອກ ເພື່ອແກ້ວກັນ. ອັນນີ້ມັນລອຍຮູເກົ່າເຂົາເດ້ນະ ມັນເປັນອັນດອກໄຟອັນນັ້ນເນາະ. ແມ່ນໆ ເປັນດອກໄຟນະ. ຊິວ່າມາເກັບສີ ມັນຊິເກັບໄດ້ຢູ່ບໍ່? ໄດ້ ແຕ່ວ່າຕ້ອງຂັດກ່ອນ ຂັດ ໃຊ້ເຄື່ອງແນວຂັດ ຂັດສີ ແລ້ວກໍທາສີໃໝ່. ມັນຊິຍາກຕົງນີ້ແຫຼະ ຕົງກາວນີ້ແຫຼະ. ບໍ່ເປັນຫຍັງ ດຽວສ້າງໃໝ່ໃຫ້ມັນອະລັງການກວ່າເກົ່າ. ຕົວນີ້ກໍຊິເອົາໄປເຮັດຢູ່ເຮືອນໂທນີ້ ໄປຍົກໃສ່ກ່ອນ ພໍໄດ້ອັດເພງອັດຫຍັງກັນ. ສາມຊ່າ ປີໜ້າເຮົາໄດ້ເຮັດເຮືອນເຮັດສະຕູພ້ອມກັນເນາະ ເຮັດຢູ່ດິນເຮົາເອງ ເປັນຂອງເຮົາເອງ ຖາວອນບັດນີ້. ເຮັດແໜ້ນໜາກວ່ານີ້ ເຮັດລະບົບດີກວ່ານີ້. ປະຕູຊິມີສະແກນນິ້ວມືເຂົ້າ ເຂົ້າໄດ້ສະເພາະຄົນທີ່ໃຫ້ເຂົ້າ. ສົມບັດຈັ່ງຊີ້ກໍຈະບໍ່ໃຫ້ເຂົ້າ. ເວລາຕາເຈພາຜູ້ສາວມາເດ້ ບໍ່ໄດ້ ເຂົ້າໄດ້ແຕ່ຕາເຈ ແຕ່ຜູ້ສາວນັ່ງຖ້າຢູ່ນອກ. ເອົາໄປເອົາໄກ່ມາ ເຂົາບໍ່ໄປດອກ. ໂອ້ ໄປດີເດ້ ກໍເປັນຂໍ້ອ້າງວ່າມັນເດິກມັນດື່ນ ແລ້ວກໍຢູ່ກ່ອນໜ້ອຍກ່ອນນະ. ໂອ້ ໝໍນີ້ຫົວໃສ. ບາງອັນກໍມີນັອດເນາະ. ເຮົາກໍພະຍາຍາມເວົ້າຫົວເວົ້າມ່ວນແຫຼະ ທີ່ຈິງໃນໃຈເຮົາກໍຢາກຄ່ອຍໆ ຢາກໄຫ້ຫັ້ນແຫຼະ. ທີ່ຈິງແລ້ວມັນບໍ່ຢາກຍ້າຍອອກຊ້ຳແຫຼະ ຢາກຢູ່ດົນໆ ຢາກຢູ່ຍາວໆ ແຕ່ວ່າມັນກໍຮອດເວລາມັນກໍຕ້ອງໄດ້ຈາກເນາະ ບໍ່ພາກັນ ມັນກໍເປັນຂອງເຮົາເດ້ ເຮົາເຊົ່າຢູ່. ເນາະ ຢູ່ນີ້ກໍ 2 ປີກວ່າ 3 ປີ. ໂອ້ຍ ຢາກໜັກໜ້ອຍໜຶ່ງ ຕອນນີ້ລູກມີເຕົ້າ. ດຽວ ອັນເນີ້ຍ ເຮົາໄດ້ຢູ່ຕໍ່ ເຮົາໄປຊື້ເລກ ຖ້າຖືກແລ້ວຢູ່ຕໍ່. ຍາກອີກ ມາປະກອບໄວ້ ມຶງແກະທຳໄມ? ຖ້າຖືກ 600 ລ້ານແລ້ວຢູ່ຕໍ່ເລີຍ ລອງສ່ຽງເບິ່ງກ່ອນ. ນີ້ ຖືກແທ້ໄດ້ບໍ່ ຍັງພາກັນມາປະກອບໃໝ່ເນາະ. ແບັງຍັງບໍ່ຕື່ນຫວາ? ຍັງ ຖ້າມັນນອນກ່ອນແນ່ນະ. ນອນຫຼັບໄຫຼບໍ່? ນອນກ່ອນເອົາ. ຄອຍສະບັດ ນີ້ຕົກໃສ່ຫົວ ໃສ່ຟ້ານະແຕ່ ເອີ ຂຶ້ນເທິງກໍໄດ້. ຕອນນີ້ໂລໂກ້ລູກເຂີຍສະໝອງບໍ່ມີ ມີຄຳຂຽນວ່າລູກເຂີຍສະໝອງ. ຫ້ອງນີ້ກໍເກັບໄປເບິດລະ ພວກຕູ້ເສື້ອຜ້າ ພວກເກີບ ພວກເຄື່ອງໃຊ້ນັ້ນນີ້ນະ ເກັບໄປເບິດລະ. ຍັງແຕ່ອຸປະກອນດົນຕີກັບຂ້າງຫ້ອງບໍ່ທັນໄດ້ເກັບ. ຕອນນີ້ກໍຊິເກັບທະຍອຍໄປ. ລອງສຽງກີຕາເບິ່ງ ບໍ່ໄດ້ດິນດົນເລີຍ. ໄມມັນເລີ່ມແຫ້ງແລ້ວ ສຽງແຫ້ງໃສໆ. ໂອ້ ໃສກຣິ້ງ. ເອົາເສື້ອສະບາຍດີເຟສໄດ້ປົກໃຫ້ ຕອນນີ້ຊື້ສົບໃສ່. ຫ້ອງນີ້ກໍໃຊ້ເວລາຢູ່ນີ້ 2 ປີກວ່າ ເຮົາຢູ່ນີ້ ຫ້ອງ ອູບເວລາໄປເນາະ. ຕອນນີ້ຍັງອູບນີ້ຊິມີສີ່ຄົນ ມີສີ່ອັນເລີຍເນາະ. ກູດອັນໜຶ່ງ ໂຊບານາອັນໜຶ່ງ ບິກແອອັນໜຶ່ງ ບິກແອຕິດຢູ່ອັນໜຶ່ງແລ້ວ ເຈມຕິດຢູ່ອັນໜຶ່ງແລ້ວ. ກູດນີ້ລືມເອົາເມືອ ຍັງຢູ່ລຸ່ມຢູ່. ຂອງເຮົາຕົວນີ້ ເຮືອນແລ້ວເຮົາກໍຊິໄປຕິດໃສ່ເຮືອນ ຫຼືວ່າສະຕູແລ້ວ ກໍຊິໄປຕິດໃສ່ສະຕູຫັ້ນແຫຼະ. ຍັງຄືເກົ່າ ບໍ່ໄດ້ມີແຕກແຍກທາງໃດ ຕ່າງແຕ່ຕ້ອງໄປຢູ່ເຮືອນໃຜມັນກ່ອນເນາະ ເພາະວ່າມັນເບິດສັນຍາແລ້ວ. ເຮົາຢູ່ນີ້ ນີ້ອຸປະກອນກ້ອງ ກຳລັງເອົາມາຖ່າຍເມື່ອກີ້ ຖ່າຍຕອນທີ່ແຈ້ງແລ້ວ ຢາກທາງນີ້ ຖ່າຍຕອນທີ່ນັ້ນແຫຼະ. ໂອ້ ເກີບໃສ່ກິ່ງດຽວ ຍ່າງໂຄໆຢູ່. ຖ່າຍຕອນທີ່ເກີດລູກ ຖ່າຍທີ່ຕອນມິນເປັນທ້ອງ ຖ່າຍກ້ອງນີ້ເປັນລຸ້ນ 100 ປີ ຂອງນິຄອນ. ຕອນນັ້ນບໍ່ມີເງິນຊື້ ຕອນເປັນຕາກ້ອງເນາະ ພໍແບບອັນນີ້ D5 ນິຄອນ D5 100 ປີ Anniversary Edited 305 ແປດແຕ້ມເດ້ ງາມ ນິຄອນ. ເບິ່ງບໍດີ້ຫັ້ນບໍ່? ເດັກຕ້ອງ ໂອ້ຍ ບໍ່ຕ້ອງຍາກ ຝຸ່ນ. ນີ້ກ້ອງ ຊິໄດ້ຍ້າຍແລ້ວບັດນີ້. ເກັບອັນນີ້ຕູ້ເກັບຄວາມຊື້ນ ຈອກອິດສະຫຼີກໍຍັງຫຼາຍອັນຢູ່ເດ້. ນີ້ ມີເລນ 70-200 ລຸ້ນ 100 ປີຄືກັນໂຕນີ້. ນີ້ ຕອນທີ່ເປັນຕາກ້ອງຢາກໂຄດຢາກໄດ້ເລີຍ ແຕ່ວ່າບໍ່ມີເງິນຊື້. ພໍຕອນນີ້ມີເງິນເຮົາກໍຊື້ມາເກັບໄວ້ ຊື້ມາໄວ້ຖ່າຍລູກຖ່າຍເມຍ ຖ່າຍຍາມໄປທ່ຽວ. ມັນມີຟິດອາຍ ຟິດອາຍກໍເປັນເລນທີ່ມັກຄືກັນ. ຟິດອາຍ ແລ້ວກະອັນນີ້ຫຍັງ ອັນນີ້ 14-24 ເລນວາຍ ຂອງນິຄອນ ຕົວເອັສນາໂນ. ກໍຈະຍ້າຍໄວ້ເຮືອນໄວ້ເນາະທຸກຄົນ. ອັນນີ້ກໍເລນຖ່າຍຜູ້ສາວ 5-8 ແຕ່ຖ່າຍບໍ່ໄດ້ດອກ ຕອນນີ້ຖ່າຍແຕ່ເມຍ. ກະແຈສຳຮອງລົດ ແບັດກໍຍັງໃຊ້ຕົວນີ້ຢູ່ SB910 ສະໄໝເປັນຕາກ້ອງນີ້ ຍັງມີໂລໂກ້ຢູ່ນີ້. ສຸບັນນາປາກເຊທີມ ສຸບັນນາຟຣີແລນ. ອັນນີ້ກໍແມ່ນຕົວກ້ອງບໍດີ້ມັນ ນີ້ ບໍດີ້ D5 100 ປີ ສີຊິອອກແບບບໍ່ດຳ ສີຊິອອກແບບຕັບໝູນິດໆ ສີຫຍັງກໍເອີ້ນ ພີ່ຈັກ ສີເທົາ ເທົາ ສີອອກເທົາໆ ເງິນໆ ໃສ ໃສໜັງ ຖ່າຍງາມ. ຮູບທີ່ຖ່າຍໃຫ້ເມຍ ຖ່າຍຕົວເອງກະນີ້ ກ້ອງນີ້ນະ. ຄັນໃຜເປັນບິກແຟນ ຫຼືວ່າແຟນຄລັບເຮົາ ໜ້າຈະເຫັນໃນເຟສບຸກ. ກະດຽວຍົກໄປປະຕູຫັ້ນເນາະທຸກຄົນ ຊິເກັບພວກອຸປະກອນນີ້ອອກກ່ອນ. ໜ້າຈະເບິດລະ ເພາະວ່າເກັບອອກເບິດລະທຸກກ້ອງ. ຄູບາອາຈານ ໂຕໝີ ຕຸກກະຕາຫຍັງເອົາໄປເບິດລະ. ຍ້າຍເຄື່ອງຍ້າຍຂອງຮອບນີ້ ເສົ້າ ເສົ້າໃຈໜ້ອຍໜຶ່ງ. ພີ່ແຈັກກໍຊິໄປເອົາເມຍແລ້ວເນາະທຸກຄົນ. ບໍ່ແມ່ນລະ ໃຫ້ສຸບັນນາໄປເອົາໃຫ້ ຂໍໃຫ້ ຍາກອີກ ຄາລົງ ທຳອິດນັ້ນວ່າກັນເນາະ ປີທີ່ແລ້ວເນາະ ຈະອອກແຕ່ປີທີ່ແລ້ວເນາະ. ຕອນເດືອນ 2 ປີທີ່ແລ້ວ ແຕ່ວ່າກໍຢູ່ກັນຕໍ່ ຢູ່ ຕໍ່ຈົນມາກໍອີກປີໜຶ່ງ 2 ປີປາຍ ເກືອບ 3 ປີເນາະ. ຄ່າໃຊ້ຈ່າຍອັນນີ້ກໍເລີຍຄິດວ່າ ໂອເຄ ເຮົາບໍ່ໄດ້ຕໍ່ ມັນເບິດປີ ແລ້ວກໍໄປອັນນັ້ນຊະ ໄປເຮັດເປັນຂອງຕົວເອງຊະ. ມອງ ແນມເບິ່ງໃນອີກມຸມໜຶ່ງກໍຄື ເຮົາບໍ່ຕ້ອງໄດ້ເຊົ່າ ກໍຄືເອົາເງິນຕົວເຊົ່ານັ້ນໄປເຮັດ ເຮັດຂຶ້ນມາເລີຍ ແລ້ວມັນກະຖາວອນຢູ່ຫຼາຍປີນະ ເທິງເຮືອນເທິງບ່ອນຢູ່ແຫຼະ ກະຊິເຮັດ. ແຕ່ຕອນນີ້ກະຊິໄດ້ແຍກຍ້າຍກັນໄປເຮືອນໄປຊານໃຜມັນກ່ອນ ແລ້ວກະສະຕູທີ່ມ້າງຫັ້ນກະຊິເອົາໄປເຮັດສຳຮອງໄວ້ກ່ອນຢູ່ບ້ານໂທນີ້ ເອົາໄວ້ສຳລັບອັດເພງຊົ່ວຄາວກັນກ່ອນ ຊາມແບບໂຕນັ້ນແລ້ວ ເຮົາຈັ່ງຊິບໍ່ໄດ້ຜິດກັນ ບໍ່ໄດ້ຫຍັງດອກເນາະ ແຕ່ວ່າມັນກະຮອດຍາມທີ່ຕ້ອງໄດ້ຍົກຍ້າຍ ໄດ້ອອກ ກໍຕ້ອງໄດ້ອອກ. ແຕ່ວ່າຄົນທີ່ຮູ້ສຶກຊິບໍ່ໂອເຄສຸດນະ ກໍຄືເຮົານີ້ແຫຼະ. ເຮົາຄິດວ່າເຮົາຢູ່ນີ້ຫຼາຍປີ ແລ້ວກະໂມເມັນດີຮ້າຍຫຍັງກໍຫຼາຍຢ່າງ ຄວາມຊົງຈຳ ການເຮັດເພງ ການເປັນຢູ່ ອ້າຍນ້ອງມ່ວນຊື່ນເຮຮາ ມີຄວາມສຸກ ມີຄວາມທຸກຫຍັງນີ້ກໍຫຼາຍຢ່າງຢູ່ນີ້ເນາະ. ກໍເລີຍວ່າຖ່າຍຄລິບນີ້ໄວ້ ເພື່ອໃຫ້ລູກໃຫຍ່ມາໄດ້ເບິ່ງຄລິບນີ້ ແລ້ວກໍເຮົາເອງແຫຼະ ເວລາທີ່ເຮົາວ່າງໆ ມາເປີດໂທລະທັດ ແລ້ວກໍເບິ່ງວ່າ ໂອເຄ ເຮົາໃຊ້ຊີວິດຢູ່ນີ້ກໍຫຼາຍປີເຕີບ ກໍຖືວ່າຄັນຍ້າຍໄປຢູ່ບ່ອນອື່ນກໍຍັງຊິໄດ້ຝັນເຫັນຢູ່ຊັ້ນຊະ ມັນກໍຍັງຊິໄດ້ວົນລູບມາໃນຄວາມຝັນ ລຳຄັ້ງລຳຄາວທີ່ເຮົາເຄີຍ ຂວັນເຮົາເຄີຍຢູ່ວ່າຊັ້ນຊະ ກໍຊິແມ່ນປະມານນັ້ນ. ໄວ້ເຈີກັນຄລິບໜ້າ ຄລິບນີ້ກໍຊິປະມານນີ້ ຖ່າຍໄວ້ເຫັນການເຄື່ອນຍ້າຍ ການເກັບຂອງສະຕູເຮົາອອກແລ້ວ ແລ້ວກໍດຽວປິດຄລິບນີ້ ເຮົາກໍຊິໄປເກັບພວກເຄື່ອງດົນຕີຫຍັງໄປໄວ້ທີ່ຫ້ອງທີ່ວ່າເຮົາໃຫ້ພີ່ແຈັກຢູ່ເນາະ ຊິໃຫ້ພີ່ແຈັກເກັບໄວ້ຫັ້ນ ແລ້ວກະເຄື່ອງພວກສຳຄັນອັນນີ້ຂອງເຮົານະ ພວກອຸປະກອນ ເຄື່ອງໃຊ້ ເຄື່ອງຖື ເກີບເກີຫຍັງ ເຮົາກໍເອົາໄປໄວ້ຢູ່ເຮືອນແລ້ວ. ກົບກໍມາຊ່ອຍມື້ນັ້ນເນາະ ກົບກໍໄດ້ຖ່າຍແວບໆຢູ່ດອກ ໃຜໄດ້ເບິ່ງໃນຄລິບ TNP ເນາະ. ຄລິບນີ້ກໍຊິລາໄປກ່ອນເນາະ ເວົ້າຫຼາຍກໍຊິນ້ຳຕາໄຫຼ ເພາະວ່າຄວາມຮູ້ສຶກມັນຕື່ນຕັນ ມັນ ຊິວ່າໄດ້ວ່າເຮົາເຄີຍຢູ່ ເຮົາເຄີຍຜູກພັນວ່າຊັ້ນຊະ ເຮົາກໍຄິດຮອດຄິດເຖິງຫັ້ນແຫຼະ ເບິດເຖິງອ້າຍນ້ອງເຮົາຢູ່ນຳກັນຫັ້ນແຫຼະ. ເອົາໄວ້ພຸ້ນແຫຼະ ປີໜ້າຈັ່ງກັບມາເຮັດໃຫ້ມັນດີກວ່າເກົ່າ ແລ້ວກໍຈັ່ງຊິໃຫ້ ບ່ອນໃດທີ່ອ້າຍນ້ອງຊິຢາກຢູ່ນຳ ກໍຈະເຮັດຫ້ອງໃຫ້ສະເພາະ. ໄປເຈີກັນຄລິບໜ້າທຸກຄົນ ບາຍບາຍ ໂຊກດີປີໃໝ່ Happy New Year 2025 ເນາະ 2024 2025 ໂອ້ຍ ບໍ່ຕົບບໍ່ເຕັບຫຍັງກັນນະ ທາງນັ້ນງຽບກິບຢູ່. ໄວ້ເຈີກັນທຸກຄົນ ໂຊກດີປີໃໝ່ ບາຍບາຍ.